ໄດ້ມີການຈັດກິດຈະກຳສັບປະດາແມ່ນ້ຳຂອງ ແມ່ນ້ຳລ້ານຊ້າງ ປະຈຳປີ 2026 ເພື່ອເປັນການສະເຫຼີມສະຫຼອງການສ້າງຕັ້ງຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງ ຄົບຮອບ 10 ປີ ກໍຄືນັບຕັ້ງແຕ່ວັນທີ 23 ມີນາ 2016 ຫາ 23 ມີນາ 2026. ໃນຕອນເຊົ້າຂອງທ້າຍອາທິດທີ່ຜ່ານມາ ທີ່ສວນປະຕູໄຊ, ກະຊວງການຕ່າງປະເທດ ໄດ້ຮ່ວມກັບສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍບັນດາປະເທດສະມາຊິກຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງ ກໍຄື ກຳປູເຈຍ, ຈີນ, ລາວ, ມຽນມາ, ໄທ ແລະ ຫວຽດນາມ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ໄປກັບປະຕູໄຊ ຫໍຄຳ ໂດຍການເປັນປະທານຮ່ວມຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກການຍ່າງເພື່ອສຸຂະພາບແລ້ວ, ຍັງມີການວາງສະແດງຮູບພາບ ແລະ ສາຍຮູບເງົາກ່ຽວກັບຜົນງານຕ່າງໆ ໃນຂອບການຮ່ວມມືດັ່ງກ່າວ ຕະຫຼອດໄລຍະ 10 ປີຜ່ານມາ ໃຫ້ບັນດາຜູ້ເຂົ້າຮ່ວມ ແລະ ປະຊາຊົນທົ່ວໄປໄດ້ເຂົ້າຊົມຕື່ມອີກ. ມາເຖິງປັດຈຸບັນເຫັນວ່າປະສົບຜົນສຳເລັດ, ຊິເປັນພື້ນຖານອັນດີໃຫ້ແກ່ການພັດທະນາ ເປັນຕົ້ນການປະຕິບັດຕາມສາມເສົາຄ້ຳ ແລະ ກະຫ້າຈຸດສຸມໃນການພັດທະນາຂອງເຂດນັ້ນ ໂຕນີ້ ແລະ ກະອັນສຳຄັນແມ່ນໄດ້ມີແຜນປະຕິບັດງານຮອດ 2027 ເຊິ່ງວ່າໂຕນີ້ກະຢູ່ໃນຂັ້ນຕອນປະຕິບັດ. ອັນສຳຄັນມີອັນໜຶ່ງອີກ ແລະ ແມ່ນອົງການດັ່ງກ່າວກະມີກອງທຶນພິເສດຂອງຕົນເອງເນາະ MNC Special Fund ຖືວ່າໂຕນີ້ກະໃຫ້ການຊ່ວຍເຫຼືອຫຼາຍແກ່ການພັດທະນາໃນຂົງເຂດທີ່ເປັນ ໃນຂົງເຂດສາມເສົາຄ້ຳ ກໍຄືໃນຫ້າທິດທາງໃນການພັດທະນານັ້ນເນາະ. ໃນນັ້ນຕົ້ນຕໍກໍເລັງໃສ່ເລື່ອງການເຊື່ອມໂຍງທາງດ້ານເສດຖະກິດ, ການຄຸ້ມຄອງຊັບພະຍາກອນນ້ຳ, ສະພາບແວດລ້ອມ, ການແລກປ່ຽນທາງດ້ານວັດທະນະທຳ ແລະ ການຄ້າຊາຍແດນ. ນອກນັ້ນອັນສຳຄັນກໍແມ່ນການແກ້ໄຂຄວາມທຸກຍາກຂອງປະຊາຊົນຢູ່ໃນພື້ນທີ່ໂຕນີ້. ແລະ ສຳລັບ ສປປ ລາວເອງກໍແມ່ນມີ ສຳຄັນແມ່ນແຜນພັດທະນາເສດຖະກິດສັງຄົມ ຫາກໍຮັບຮອງໃນກອງປະຊຸມຄັ້ງທີ 12 ນີ້ ຫວ່າງນັ້ນນີ້ ແລະ ຊຶ່ງມີຄວາມໝາຍສຳຄັນຫຼາຍ ເພາະວ່າມີທັງແຜນຍຸດທະສາດ ແລະ ມີທັງໂຄງການການເມືອງຮອດໄລຍະຍາວຮອດ 2055. ບັນດາປະເທດສະມາຊິກຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງ MLC ໄດ້ກຳນົດເອົາວັນທີ 23 ມີນາຂອງທຸກໆປີ ເປັນວັນສະເຫຼີມສະຫຼອງການສ້າງຕັ້ງຂອບການຮ່ວມມືດັ່ງກ່າວ. ສຳລັບປີນີ້ເປັນປີທີ່ມີຄວາມໝາຍສຳຄັນ ເນື່ອງຈາກການສະເຫຼີມສະຫຼອງຄົບຮອບ 10 ປີແຫ່ງການສ້າງຕັ້ງຂອບການຮ່ວມມື MLC. ໃນໄລຍະເວລາ 10 ປີແລ້ວ, ເປັນໄລຍະເວລາທີ່ຜ່ານໄປຢ່າງໄວວາ, ໄດ້ກ້າວຜ່ານເສັ້ນທາງຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳລ້ານຊ້າງ ພາຍໃຕ້ການຊີ້ນຳນຳພາຂອງປະທານ, ບັນດາຜູ້ນຳແມ່ນ້ຳຂອງ ແມ່ນ້ຳລ້ານຊ້າງ ໄດ້ກາຍເປັນເວທີແຫ່ງການຮ່ວມມືໃນພາກພື້ນ ແລະ ເປັນແບບຢ່າງທີ່ດີໃນການຊຸກຍູ້ການພັດທະນາການເຊື່ອມໂຍງຂອງພາກພື້ນ, ຄວາມໄວ້ເນື້ອເຊື່ອໃຈທາງດ້ານຍຸດທະສາດລະຫວ່າງຈີນ ແລະ ປະເທດແມ່ນ້ຳຂອງ ນັບມື້ນັບໄດ້ຮັບຄວາມເຊື່ອໝັ້ນ ແລະ ແໜ້ນແຟ້ນ, ບັນລຸການເປັນຄູ່ຮ່ວມຊະຕາກຳແບບສອງຝ່າຍ ແລະ ຫຼາຍຝ່າຍ, ເລິກເຊິ່ງຮອບດ້ານ, ເຊິ່ງໄດ້ຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ບັນລຸໂຄງການທີ່ສຳຄັນລະດັບພາກພື້ນ ເຊັ່ນ ເສັ້ນທາງລົດໄຟລາວ-ຈີນ, ເຊິ່ງຝ່າຍຈີນຈະສືບຕໍ່ລົງເລິກການຮ່ວມມືໃນຂົງເຂດກັບບັນດາປະເທດແມ່ນ້ຳຂອງ ແມ່ນ້ຳລ້ານຊ້າງ, ເຊິ່ງລວມທັງປະເທດລາວ, ໂດຍໄດ້ມຸ່ງໝັ້ນທີ່ຈະສ້າງສູນສາມັກຄີຮ່ວມມືສັນຕິພາບ, ເປີດກວ້າງ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ເພື່ອຮ່ວມກັນເປີດສາກທົດສະວັດໃໝ່ ແລະ ປອດໄພຮ່ວມມືລ້ານຊ້າງແມ່ນ້ຳຂອງ ກ້າວໜ້າສູ່ສັນຕິພາບ ແລະ ຄວາມຈະເລີນຮຸ່ງເຮືອງ. ພ້ອມດຽວກັນນັ້ນ, ຂອບການຮ່ວມມືດັ່ງກ່າວ ຍັງເປັນຂອບການຮ່ວມມືທີ່ຮັກສາສັນຕິພາບ ແລະ ສະຖຽນລະພາບ, ການພັດທະນາຮ່ວມມືໃຫ້ກາຍເປັນປະເທດໃກ້ຄຽງທີ່ດີ, ສືບຕໍ່ສົ່ງເສີມການຮ່ວມມືໃນຂົງເຂດວຽກງານທີ່ເປັນບຸລິມະສິດໃຫ້ເປັນຮູບປະທຳ ແລະ ການພັດທະນາແບບຍືນຍົງໃຫ້ມີຜົນປະໂຫຍດຮ່ວມກັນ, ໂດຍສ່ອງແສງໃຫ້ເຫັນເຖິງຄວາມມຸ່ງຫວັງຂອງບັນດາປະເທດໃນອະນຸພາກພື້ນ ບົນພື້ນຖານສາມເສົາຄ້ຳຄື ການເມືອງຄວາມໝັ້ນຄົງ, ເສດຖະກິດການພັດທະນາຍືນຍົງ, ສັງຄົມ, ວັດທະນະທຳ ແລະ ການແລກປ່ຽນລະຫວ່າງປະຊາຊົນ, ພ້ອມທັງລົງເລິກຫ້າຂົງເຂດບຸລິມະສິດ ຄື ການເຊື່ອມຈອດຄວາມສາມາດດ້ານການຜະລິດອຸດສາຫະກຳ, ເສດຖະກິດຂ້າມຊາຍແດນ, ການຄຸ້ມຄອງແຫຼ່ງຊັບພະຍາກອນນ້ຳ ແລະ ກະສິກຳ ກໍຄືຫຼຸດຜ່ອນຄວາມທຸກຍາກຂອງປະຊາຊົນ.